ບໍ່ໄດ້ດຳນີ້ມັນກໍ ອັນນີ້ນະເປັນລູກຂອງເພິ່ນເບິດເລີຍນີ້ນະ. ອັນນີ້ກໍລູກເຈົ້າ. ແມ່ນ. ເຍີຍ. ຄືຊິວ່າເຍີຍ ບໍ່ ເຈົ້າບໍ່ເຊື່ອບໍ່? ບໍ່ເຊື່ອ. ບໍ່ເຊື່ອ. ລູກກັບແມ່ຜູ້ໃດງາມ? ລູກກັບແມ່ໃຜເລີຍ ໃຜງາມ? ລູກເລີຍງາມ. ລູກງາມບໍ່? ເນາະ. ເອົ້າເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ບັດນີ້ກໍຢູ່ທາງເຊໂປນ ບ້ານອາໄລນ້ອຍເນາະ ພີ່ນ້ອງ ຢູ່ບ້ານເຮືອນຂອງນ້ອງໄຊເນາະ. ມາບັດນີ້ກໍມຸງຫຼັງຄາໃສ່ຝາໄມ້ໂຊລາແລ້ວລຽບຮ້ອຍ ພີ່ນ້ອງເອີຍ ບາດນີ້ເນາະ. ປາໂທ້ ຄັກໆໆ ພີ່ນ້ອງເອີຍ ເຮືອນຄົວເນາະ. ໂອ້ ແຕ່ວ່າເພິ່ນປິດເບິດເລີຍນີ້ເນາະ ປິດສູງເລີຍເນາະ. ມີອາກາດຢູ່ບໍ່ ຮ້ອນໆ ແນວນີ້ ພີ່ນ້ອງເອີຍ. ເພິ່ນປິດສູງເລີຍເນາະ. ທີແລກວ່າເປັນມື້ອື່ນ ພີ່ນ້ອງເອີຍ ແຕ່ວ່າມື້ອື່ນນີ້ຢ້ານບໍ່ມີຜູ້ຂຶ້ນມາ ພີ່ນ້ອງເອີຍ ເພາະວ່າທາງບ່າວບຸນບ້ານປ່າເພິ່ນກໍໄປສົ່ງຫຼານຢູ່ປາກເຊບໍ່ ຫຼືວ່າຢູ່ຊິໃດນີ້ແຫຼະ ພີ່ນ້ອງເອີຍ ຢູ່ໃຕ້ພຸ້ນແຫຼະເນາະ. ຢ້ານເພິ່ນບໍ່ໄດ້ຂຶ້ນມາ ພີ່ນ້ອງເອີຍ. ພໍດີບ່າວຊຽງເພິ່ນຂຶ້ນມາ ກໍເລີຍຂຶ້ນມາພ້ອມບ່າວຊຽງ ບ່າວຕູນ ພີ່ນ້ອງເອີຍ ສາມຄົນເນາະ. ສາມໜຸ່ມ ສາມຄົນເນາະ ຂຶ້ນມາ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປເບິ່ງທາງຊ່າງເດີ ພີ່ນ້ອງ ຊ່າງເພິ່ນສາບຢູ່ຝັ່ງນັ້ນຢູ່ເນາະ. ໄປ ໄປ ພີ່ນ້ອງເອີຍ. ອໍ ມາບັດນີ້ສາບແລ້ວເນາະ. ໃສ ອໍ ຊ່າງແຫຼະ ສະບາຍດີເດີ. ໂດຍ ມື້ອື່ນນີ້ຕັ້ງສະໂຄກບໍ່? ໂອ້ ຍັງໂບກ ຍັງໂບກບໍ່? ໂບກຂ້າງນອກ ໂບກຂ້າງນອກບໍ່? ແມ່ນ. ໂອ້ ຝັ່ງນີ້ຍັງບໍ່ແລ້ວເນາະ. ແມ່ນ. ອໍ ແລ້ວບໍ່ເອົາກຳມະກອນມາເພີ່ມນີ້ ເຮັດແຕ່ສອງຄົນບໍ່ແລ້ວເທື່ອແລ້ວ. ແລ້ວ. ເຮືອນຄົວແລ້ວແຫຼະເນາະ. ແມ່ນ. ເຮືອນຄົວແລ້ວລຽບຮ້ອຍ ພີ່ນ້ອງເອີຍ. ເຫັນຮຸ່ງຢູ່ບໍ່ນີ້? ເນາະ ຮຸ່ງຕົງນີ້ແຫຼະ ມັນຈະແຈ້ງມັນແລ້ວ ຢ່າງນັ້ນແຫຼະ. ໂທ້ ຈັກມື້ລະໄອ້ສາບນີ້? ບໍ່ ບໍ່ ແປດ ແປດມື້ນີ້ລະ ແປດມື້ນີ້. ວານນີ້ກໍພັກ ມື້ວານນີ້ພັກບໍ່? ຍໍເຮືອນຢູ່ບ້ານ ຊອຍມຸງ. ອໍ ດຽວວ່າໄປຍໍຕູ້ອາເລຍ ຍັງບໍ່ໄດ້ຍໍບໍ່ເຮືອນຕູ້ອາເລຍ? ແລ້ວນີ້ພຸ້ນລະເນາະ. 21 ລ້ານເນາະ ເຮືອນຕູ້ອາເລຍເນາະ. ອໍ ໂດຍໆ ທາງຊ່າງເພິ່ນເນາະ. ໂບກໜາເຕີບໄດ໋ນີ້ເນາະ. ຈັກມິນນີ້? ໄດ້ວັດເບິ່ງຢູ່ບໍ່ວ່າຈັກມິນອ້າຍ? ໄອ້ໂບກສາບ ເຄີຍເຮັດຈັກເທື່ອເລີຍ ຕົວນີ້ແຫຼະ ແລກບໍ່ເຄີຍຈັກເທື່ອເລີຍ. ຍັງເຮັດໄອ້ງານໂບກກໍ່ນີ້ ຮັບມາຈັກງານລະອ້າຍ? ສ່ວນຫຼາຍມີແຕ່ງານໄມ້ເນາະ. ໄມ້ຕະຫຼອດ. ສະແດງວ່າງານປູນນີ້ມີແຕ່ເຮືອນນ້ອງປູນາກັບເຮືອນນ້ອງໄຊນີ້ບໍ່? ແມ່ນ. ອໍ ໂດຍໆ ຖືວ່າໃຊ້ໄດ້ຢູ່ເນາະ ຜ່ານຢູ່ພີ່ນ້ອງເອີຍ. ເພາະວ່າຍັງບໍ່ເຄີຍເຮັດງານປູນເນາະ. ແມ່ນແຫຼະ. ໂດຍ ສ່ວນຫຼາຍມີແຕ່ງານໄມ້ພີ່ນ້ອງ. ຄັນງານໄມ້ນີ້ລະອຽດດີພີ່ນ້ອງເອີຍ. ງານປູນນີ້ກໍບໍ່ຢາກປານໃດແລ້ວ. ແມ່ນແຫຼະ. ຄັ້ງແລກເດ້. ແຕ່ກໍຖືວ່າໂອເຄຢູ່ເນາະ. ໂດຍ ໂອເຄຢູ່ ໄດ້ແລ້ວນີ້ກໍງານແລກເດ້. ຄັນວ່າຊ່າງເນາະ ເຮັດຫຍັງກະ ຄືໄປເບິດແຫຼະ ງານງ່າຍ ງານປູນກະໄລ່ເບິດພີ່ນ້ອງເອີຍ. ຂ້າງຫຼັງນີ້ໂບກແລ້ວລະບໍ່? ຍັງເນາະ. ໂອ້ ຍັງເລີຍ. ໂອ້ ຍັງພີ່ນ້ອງ ຍັງຂ້າງຫຼັງເນາະ. ມື້ອື່ນແລ້ວບໍ່? ມື້ອື່ນ ໂບກແລ້ວນະ. ໂດຍ ແຕ່ຕັ້ງສະໂຄກບັດນີ້ເນາະ. ແມ່ນ. ມັນມັກ ມັນມັກອັນນັ້ນ. ໂທ້ ໃສ່ປະຕູນຳເນາະ. ແມ່ນແລ້ວ. ໃສ່ສະໂຄກ. ເທີ ສາມຄົນແມ່ລູກເນາະ. ສະບາຍດີ. ເປັນໃດໄປທ່ຽວສະຫວັນເຊໂນມ່ວນບໍ່? ມ່ວນຢູ່. ຊິກັບມາໄວແທ້ຊະ? ກະໄວແຫຼະ ສອງມື້. ສອງມື້? ສອງມື້ສາມຄືນ. ສອງມື້ສາມຄືນ. ໂດຍ ຄືຈັ່ງວ່າໄປແປັບດຽວເນາະ. ກະແປັບດຽວໄປຮຽນແລ້ວເນາະ. ພ້າວມາຮຽນເນາະ. ໃສສະບ່າວບຸນຄົງໄປໃສຊະມື້ນີ້? ເພິ່ນໄປເອົາລົດເຮົາ ເພິ່ນປະຢູ່ຫວຽດ. ໄປເອົາລົດ. ລົດທີ່ເພິ່ນປະຢູ່ຫວຽດ. ໂດຍ ລົດເຮົາ. ເພິ່ນເອົາຄັນນີ້ມາບໍ່? ໂດຍ. ລົດໃຜນີ້? ລົດໃຜຊະ? ເອົ້າ ຢູ່ເຮືອນເຈົ້າຂອງບໍ່ຮູ້ບາດນີ້. ໂອ້ຍ ລົດໝູ່ເພິ່ນ. ໂດຍ ເຮົາບໍ່ໄດ້ຢູ່ເຮືອນເພິ່ນອັນນີ້ ເຮົາໄປນ້ຳເຊ. ຈະໄປນ້ຳເຊ? ໂດຍ. ໄປຫາປາບໍ່? ບໍ່ ໄປອາບນ້ຳ. ໄປອາບນ້ຳ. ໂດຍ. ຮ້ອນໆນີ້. ຮ້ອນໆນະ ໄປອາບນ້ຳເຊເນາະ ເຢັນດີເດ້. ກະດຽວວ່າໄປຫາປາ. ເຢັນໃສ ຂ້ອຍວິນຫົວເລີຍ. ວິນຫົວ. ຂ້ອຍວິນຫົວ ຂ້ອຍຈຶ່ງໄປນ້ຳເຊ. ເຈົ້າອາບນ້ຳແຂ່ງແດດບໍ່? ບໍ່ ຂ້ອຍວິນຫົວ ຂ້ອຍຈຶ່ງໄປນ້ຳເຊ. ເອົາ ຄັນໄປນ້ຳເຊນະ ເຊົາວິນຫົວ? ບໍ່ ມັນເຢັນເດ້. ເຮົາກະຢາກໄປເດ້. ໂດຍ. ຢູ່ເຮືອນມັນຮ້ອນໂພດ. ເພິ່ນພາໄປທ່ຽວໃສແດ່? ທັງແມ່ເພິ່ນພາໄປທ່ຽວໃສແດ່? ທ່ຽວແຄມຂອງ ແລ້ວກະ ທ່ຽວແຄມຂອງ ວັດມະຫາໂຊກ. ວັດມະຫາໂຊກ. ວັດທາດອີຫັງ. ທາດອີຫັງ. ໂດຍ. ທາດໂພນໄດ້ໄປບໍ່? ບໍ່ ບໍ່ໄດ້ໄປ ບໍ່ທັນ. ໄປບໍ່ທັນເນາະ. ໂດຍ. ບໍ່ໄດ້ໄປທາດໂພນ. ຄືວ່າເຫັນໄປງານແຕ່ງງານຫຍັງນຳບໍ່? ໂດຍ. ເປັນແນວໃດ ກະຄືກັນກັບງານແຕ່ງຢູ່ທາງນີ້ຢູ່ບໍ່? ບໍ່ຄືແຫຼະ. ບໍ່ຄືບໍ່? ໂດຍ. ກະຄືກັນ ບາງຄົນມີເງິນເຂົາເຈົ້າເຮັດແບບນັ້ນ ແຕ່ບ້ານເຮົາເພິ່ນບໍ່ໄດ້ເຮັດແບບນັ້ນ ເພາະວ່າບໍ່ມີເງິນເຮັດ. ຊິໃສ່ນັ້ນກວ່າ 10-20 ລ້ານພຸ້ນ. ວ້າຍ ຈັກຜູ້ໃດ ທີ່ເພິ່ນໃສ່ນະ. ເຮົາເວົ້ານະ ປະມານນັ້ນແຫຼະ. ໂດຍ. ບໍ່ໄຫວດອກ. ແຕ່ວ່າເພິ່ນກະຜູ້ 10 ກະ 10 ຫັ້ນແຫຼະ ຜູ້ໄອ້ 2-3 ແສນກະມີຄືກັນ ຕາມກຳລັງເຮົາຫັ້ນແຫຼະ. ອາຈານລາວໄດ້ເຂົ້າມາຫາຢູ່ບໍ່? ບໍ່. ບໍ່ໄດ້ເຂົ້າມາເນາະ. ສອງມື້ນີ້ແຫຼະ. ສອງມື້ນີ້ແຫຼະ. ສອງມື້ ສາມມື້. ມັມ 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 ມັມ. ມັມ ມັມ ມັມ. ກິນແລ້ວແມ່ຂະໜົມນະ. ມັມ ມັມ ມັມ. ກິນບໍ່ໄດ້ນ້ອຍ. ຍັງບໍ່ທັນໄດ້ກິນບໍ່ຂະໜົມ? ຖ້າໃຫຍ່ສ່ຳຊິກິນ ຍັງນ້ອຍນີ້ ໃຫຍ່ຈັກໜ່ວຍຍາດນຳກັນກິນຂະໜົມແຫຼະ. ໂດຍ. ແມ່ເຍາະຊິເອື້ອຍເດີນາງເດີ. ມາບັດນີ້ເຮືອນຄົງເຮືອນຄົວນາງໄຊແລ້ວແຫຼະເນາະ ບັດນີ້ເນາະ. ຄັນຝົນຕົກໄດ້ລົງມາລີ້ຢູ່ພີ້ບໍ່ບັດນີ້? ໂດຍ. ເບິ່ງນ້ອງເວົ້ານຳບ່າວໄລ. ເອີ ບ່າວໄລລືມ ລືມຄັກອີ່ຫຼີ. ລືມຫຍັງ? ວ່າຊິເອົາແນວຈອດໄອ້ນັ້ນນະມາໃຫ້. ອໍ. ລືມ. ໂອ້ ຄິດບໍ່ທັນເລີຍ ຄິດບໍ່ອອກເລີຍ. ບໍ່ເປັນຫຍັງດອກ ດຽວບ່າວໄລຢູ່ອີກສອງສາມມື້ກໍລົງອີກແລ້ວເນາະ. ລົງເຮັດຫຍັງ? ເອົາ ລົງໄປວຽກນີ້ແຫຼະ. ດຽວເອົາຂຶ້ນມາໃຫ້ໃໝ່ ຄັນບໍ່ລືມ. ດຽວນ້ອງໄຊໂທທວງເດີ. ບໍ່ໂທແລ້ວ ນະເບົາໃຫ້ເຮົາກໍເອົາ ນະເບົາ ເອົາກໍໃຫ້ ແຕ່ວ່າຢ້ານວ່າບ່າວ ທາງລະບ່າວລືມເດ້. ໂດຍ ໂດຍ. ໃຫ້ໂທໄອ້ເຕືອນລະບ່າວແດ່ເດີ. ໂດຍ ໂດຍ. ນະເບົາກໍຢ່າລືມຕອບແຊັດຂ້ອຍເດີ ບໍ່ແມ່ນຂ້ອຍຕອບມື້ນີ້ ບໍ່ແມ່ນຂ້ອຍແຊັດມື້ນີ້ ຕອບມື້ຮືພຸ້ນ. ເອົ້າ ກໍຕອບແຫຼະເນາະ ລະບ່າວຕອບໄວຢູ່ດອກ ລະບ່າວນະ ບໍ່ໄດ້ຕອບຍາກດອກ. ວ່າແຕ່ມີຜູ້ແຊັດມາ ລະບ່າວຕອບໂລດ. ນາ ບໍ່ໄດ້ໄປໂຮງຮຽນຕອນແລງບໍ່ມື້ນີ້? ບໍ່ ເພິ່ນພັກແຕ່ມື້ວັນພະຫັດ. ໂດຍ ໂດຍ. ຊ່າງມາເບິ່ງຊ່າງນະບໍ່? ຊ່າງເບິ່ງຊ່າງເນາະ. ມາ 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 ມາ. ບໍ່ໄດ້ໄປຫາປາຢູ່ເຊເນາະ ດຽວນີ້ເນາະ. ມີ ຫຼາບເລີຍ ຫຼາບເລີຍ ເລັບມືເນົ່າຫຼາບເລີຍ. ບໍ່ຫຼາບດອກ ໄປອີກ ແຕ່ຊ່ວງນີ້ວ່າເຮົາບໍ່ມີລົດໄປ. ໂດຍ. ຈັກຊິໄປນຳໃຜ? ເດ້ ລົດຕິດຫຍັງນີ້ ຈອດເຕັມຢູ່ນີ້. ບໍ່ ເຮົາບໍ່ຈັກຊິໄປນຳໃຜ. ບໍ່ມີໝູ່ໄປເນາະ ເຖິງມີລົດກໍບໍ່ມີໝູ່ໄປ. ໂດຍ. ຢ້ານນະພີ່ນ້ອງ ຢ້ານແຫຼະ ໄປຜູ້ດຽວ ກະບາງເທື່ອກໍບໍ່ມີລົດໄປນະ. ໂດຍ. ບາງເທື່ອພໍ່ໄວ້ລົດຢູ່ວຽກ ເດບໍ່ໄດ້ໄປ. ບາງເທື່ອຂ້ອຍໄປນຳໝູ່ ຄັນໄປນຳແມ່ ແມ່ເອົາລົດໄປ. ໂດຍ. ເຮົາບໍ່ຢາກເອົາລົດໄປແຫຼະ ຕອນກາງຄືນ ຈັ່ງໃດເພິ່ນລັກຂະມັງແຫຼະ. ແມ່ນ. ເຮົາເດັກນ້ອຍ ເພິ່ນລັກຂະມັງແລ້ວຕິ. ເພິ່ນລັກ ຊ່ວຍ ໄດ້ເນາະ. ໂດຍ ລັກຂ້ອຍໄຫ້ແຫຼະ ໄຫ້ກໍບໍ່ໄດ້. ໄຫ້ກໍໄດ້ແຕ່ໄຫ້ອັນນັ້ນເສຍເລີຍ. ໂດຍ. ຄັນເພິ່ນລັກເລີຍ ເກົ້າ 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 ຈັກຄວາມເຮັດແລ້ວ. ວ້າວ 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 ຕິເລືອດບໍ່ໄຫຼ ເລືອດບໍ່ໄຫຼ ໄປຈ້ະ. ໄປ ໄປ. ຈື່ຢູ່ບໍ່ ໃຫຍ່ມານີ້ເນາະ? ໂອ້ຍ ເປັນຫຍັງຊິບໍ່ຈື່? ຍັງບໍ່ຮູ້ຊ້ຳອະ. ບໍ່ຈື່ແລ້ວ ນ້າເບົາ ຄັນນ້າເບົາເຂົ້າມາຕະຫຼອດ ເພິ່ນກໍຊິຈື່ຢູ່ດອກ. ນ້າເບົາ ເຂົ້າມາຕະຫຼອດນີ້ນະ. ນ້າເບົາບໍ່ໄດ້ເຂົ້າ ເພິ່ນກໍບໍ່ຮູ້. ເຮືອນແປະທາງນີ້ ມາຫານ້ອງໄຊຕະຫຼອດແຫຼະ ຢ້ານນ້ອງໄຊຮອດເບື່ອພຸ້ນແຫຼະ. ອ້າຍ ຂ້ອຍບໍ່ເບື່ອດອກ ຢ້ານນ້າເບົາ ຢ້ານ FC ນັ້ນແຫຼະເບື່ອຂີ້ໜ້າເຮົາ. ບໍ່ເບື່ອດອກ. ເຮົາຮັກ FC ຄືເກົ່າ. ຮັກຄືເກົ່າບໍ່? ໂດຍ. FC ເພິ່ນກໍຮັກຄືເກົ່າຫັ້ນແຫຼະ. ບາງຄົນກໍບໍ່ໃຫ້ໄປ. ໂດຍ. ບາງຄົນກໍໃຫ້ໄປ. ສ່ວນໜ້ອຍ ສ່ວນໜ້ອຍ ແຕ່ ໂດຍ ສ່ວນຫຼາຍກໍຮັກຄືເກົ່າ. ໂດຍ. ບ່າວໄລເອງກໍຍັງເຈີ. ບໍ່ແມ່ນຊິບໍ່ເຈີເນາະ ຂອງແນວນີ້ເຈີກັນເບິດສູ່ຄົນ ພີ່ນ້ອງເອີຍ. ບໍ່ເປັນຫຍັງ. ເພິ່ນເວົ້າກັບເພິ່ນ ເພິ່ນອັນນັ້ນຊື່ໆ ບໍ່ເປັນຫຍັງ ເຮົາບໍ່ເກັບໃສ່ໃຈດອກ ເລື່ອງສ່ຳນີ້ຊື່ໆ. ໂອ້ຍ ຈະໄປເກັບໃສ່ໃຈມັນກໍ ໂດຍ. ເຮັດຫຍັງບໍ່ລອດດອກ. ໃຫ້ອະໄພສະເໝີ. ໂດຍ ໃຫ້ອະໄພສະເໝີເນາະ. ໂດຍ. ຄັນບໍ່ມີ FC ເຮົາກໍບໍ່ຮອດມື້ນີ້ດອກ ບໍ່ມີຜູ້ໃຫຍ່ ກໍບໍ່ມີ ແມ່ນໆ ບໍ່ມີທີມງານແດ່. ຍ້ອນມີ FC ມີທີມງານ ມີຜູ້ໃຫຍ່ ເຮົາຈຶ່ງໄດ້ມາຮອດມື້ນີ້. ແມ່ນ ບາງສິ່ງບາງຢ່າງເພິ່ນເວົ້າມາກໍເພິ່ນບອກເພິ່ນເວົ້າກໍຍ້ອນເພິ່ນດ້ວຍຄວາມເປັນຫ່ວງ. ໂດຍ ເພິ່ນຮັກເພິ່ນແພງ ເພິ່ນຮັກເພິ່ນແພງເນາະ. ໂດຍ. ເພິ່ນເຕືອນດ້ວຍຄວາມຫວັງດີ. ໂດຍ. ເວົ້ານຳບ່າວໄລໄປ ບ່າວໄລເອີຍ ນີ້ ນີ້ ເບິ່ງຫຍັງນະ ເບິ່ງໝາ. ຕາເພິ່ນຄືແດງແທ້? ໃສ? ຂອບຕາ ມັນເປັນແບບນີ້. ເຈັບຕາບໍ່? ບໍ່ ເປັນແບບນີ້ ເປັນແບບນີ້ເນາະ. ໂດຍ. ໄປສະຫວັນບໍ່? ຄິດຮອດນ້ອງບໍ່? ຄິດຮອດ. ຄິດຮອດ. ຄິດຮອດແຕ່ບໍ່ປານໃດ. ຄິດຮອດບໍ່ປານໃດ. ໂດຍ. ໄປເດັ່ນຢູ່ພຸ້ນມ່ວນຄັກປານຫຍັງ? ກໍມ່ວນຢູ່ ແຕ່ ມ່ວນຢູ່ບໍ່? ແບບໄປບໍ່ມີໝູ່ໄປກໍມ່ວນຢູ່ບໍ່? ມ່ວນຢູ່ ແຕ່ສູ້ບ້ານເຮົາບໍ່ໄດ້ດອກ. ສູ້ບ້ານເຮົາບໍ່ໄດ້ເນາະ ເພາະວ່າມັນບໍ່ແມ່ນຖິ່ນເຮົາ ເວົ້າງ່າຍໆກັນເນາະ ນ້ອງໄຊເນາະ. ບໍ່ແມ່ນບ້ານເກີດເຮົາ. ບໍ່ແມ່ນຖິ່ນ ເພາະວ່າຢູ່ພຸ້ນມັນມ່ວນອີກແບບໜຶ່ງ ມ່ວນໄປທ່ຽວແມ່ນຫຍັງ. ມັນໄປທ່ຽວ. ໂດຍ ຄັນເຮົາໄປ ແບບວ່າມີໝູ່ໄປຈັກຄົນໜຶ່ງສອງຄົນນີ້ ແຮງບໍ່ຢາກມາພຸ້ນ ແຮງຄັກ. ໂດຍ. ບໍ່ຢາກມາພຸ້ນແຫຼະ ຈັ່ງໃດກໍມາຄືເກົ່າ ເພາະວ່າເຮົາປະຮຽນບໍ່ໄດ້. ໂດຍ ຄືຈັ່ງວ່າໄປຫາທາງນ້ອງບຸນທະວີບໍ່? ບຸນທະວີ ໂດຍ. ໄປຫາຢູ່ ເຮົາເຫັນລົດບ່າວຕາຈອດ ແລ້ວກໍເຮົາຈອດ. ໂດຍ. ຈອດໄປຖາມວັດມະຫາໂຊກ ເຮົາກາຍວັດໄກໆໜຶ່ງ ເຮົາກາຍວັດມະຫາໂຊກ. ເຈົ້າກາຍຂຶ້ນມາແລ້ວແຕ່ວັດມະຫາໂຊກ? ໂດຍ ກາຍແລ້ວ. ເຮົາມາຮອດເຮືອນນ້ອງບຸນ ບ່າວບຸນທະວີກໍໄດ້ ບ່າວບຸນທະວີນະ ເຮົາອັນນັ້ນເດ້ ເຮົາກາຍຂຶ້ນມາເດ້. ອໍ ທາງລາວບ່າວກໍບໍ່ໄດ້ຖາມອາຍຸເພິ່ນວ່າເພິ່ນອາຍຸຈັກປີ. ປະມານ 13 ບໍ່ 13 14. ເອີຍ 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 ປະມານ ທາງນ້ອງໄຊເດ້ຊະ? 12. 12 ແລ້ວເນາະ. 12 ປີນີ້ແຫຼະ. ໄດ້ກັນກັບນ້ອງບຸນທະວີເພິ່ນເນາະ. ຍັງ 3 ເດືອນ. ຍັງ 3 ເດືອນຮອດ 12. ໂດຍ ຍັງ 3 ເດືອນ. ໂດຍ ໂດຍ. ບືນກັບ ກໍນັ້ນລະ ເຮົາ ເປັນໄດ້ໄປເຫັນເຮືອນນ້ອງບຸນທະວີໃຫຍ່ບໍ່? ໃຫຍ່ຄັກ ໃຫຍ່ເນາະ. ເຮືອນກໍ່ເຢັນແລ້ວ ເຮືອນກໍ່ເຢັນ. ເພິ່ນເຮັດເຮືອນກໍ່ແມ່ນບໍ່? ແມ່ນ ໂອ້ ເພິ່ນເຮັດເຮືອນກໍ່ ເຈົ້າຮູ້ໄດ້ວ່າເຢັນ ເຮືອນກໍ່ ເຮືອນກໍ່ຮ້ອນໄດ໋ ຄັນເຮືອນຊັ້ນດຽວ. ຄັນສອງຊັ້ນນະຊິເຢັນ. ໂອ້ ເຢັນແລ້ວກໍຕອນອັນນັ້ນຊິ ຄືເຮືອນລາວບ່າວ ໂອ້ ຍາມນີ້ຢູ່ບໍ່ໄດ້ ຢູ່ໃນເຮືອນນະ. ໂດຍ ມັນຮ້ອນ. ຄັນຈັ່ງໃດ ຄັນແບບວ່າເຮົາຕິດເພດານອີ່ຫຍັງແລ້ວ ບໍ່ ເຮົາຢູ່ເຮືອນປ້າເຮົານີ້ເຢັນໄດ໋ ເຮືອນນີ້. ເອົ້າ ມັນເປັນສອງຊັ້ນເດ້ນີ້ນະ ຄັນສອງຊັ້ນນະເຢັນນະ ວ່າຄັນຊັ້ນດຽວນະຮ້ອນ. ກິນມືຕົວເອງນະເປັນແບບນີ້ເວີຍ. ກິນມືເຈົ້າຂອງ. ຄັນວ່າເຮືອນສອງຊັ້ນນະເຢັນ ເຢັນ ອາກາດຮ້ອນໆນີ້ເຂົ້າໄປຢູ່ໄດ້ເສີຍ. ຄັນນະເຮືອນຊັ້ນດຽວນີ້ ໂດຍ ຍາມມື້ເວັນນີ້ຢູ່ຮ້ອນອົບເອົ້າ. ເພາະວ່າເຮືອນປ້າເຮົານີ້ເຢັນແນວເຂົ້າ. ແມ່ນ ເຢັນ. ຂ້ອຍເຂົ້າ ຂ້ອຍຈະບໍ່ຢາກອອກ ບັດອອກມາຮ້ອນອີ່ຫຼີຢູ່. ຄັນສອງຊັ້ນນີ້ເຢັນ. ໂດຍ. ຄັນຊັ້ນດຽວນີ້ ບໍ່ຕົວະລາວບ່າວກໍໄດ້ວ່າເຢັນນະ ເພາະວ່າລາວບ່າວຢູ່ມາແລ້ວ ຮ້ອນ ຢູ່ຍາມເວັນນີ້ ໂອ້ຍ ບໍ່ໄຫວ. ຄັນມີແອເຢັນອີ່ຫຼີ. ຄັນມີແອນະເຢັນແນ່ເນາະ. ຄັນມີແອນະໄຫວຢູ່. ຢາກເວົ້ານຳບໍ່ລາວ? ຢາກເວົ້ານຳບໍ່? ໂດຍ. ເອົ້າ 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 ເອົ້າ. ຕັດດີໆເດີ ເລັບນະ ຈົກຕາເຈົ້າຂອງເດ້. ຕັດໝົດແລ້ວ ເບິ່ງສັ້ນອີ່ຫຼີ. ຕັດໃຫ້ສັ້ນໆນະ. ເບິ່ງນີ້ ຍຸມໜ້າເຈົ້າຂອງ. ເບິ່ງນີ້ ດື້ອີ່ຫຼີ ດື້ອີ່ຫຼີເຈົ້ານີ້ເນາະ. ຄັນເຮົາໃຫ້ນັ່ງ ຢາກລຸກຂຶ້ນ ຄັນເຮົາໃຫ້ລຸກຂຶ້ນ ຢາກນັ່ງ. ເບິ່ງນີ້. ດັກແດ້ກໍມາບັດ. ນັ້ນ ຂາຍດັກແດ້. ນັ້ນ ໂອ້ ຂາຍຫຍັງຫັ້ນນະ? ຂາຍດັກແດ້. ໂອ້ ຍາມນີ້ກໍມີດັກແດ້ເນາະ. ມີ ຂົ້ວສຸກແລ້ວບໍ່? ບໍ່ທັນໄດ້ຂົ້ວ ຍັງດິບ ຍັງດິບຢູ່. ເບິ່ງກ່ອນ. ແມ່ນ. ດັກແດ້ຫຍັງອັນນີ້? ດັກແດ້ຕົ້ນແຫນ. ໂອ້ຍ ດັກແດ້ຕົ້ນແຫນ. ຍັງເປັນບົ້ງຢູ່ບໍ່? ບໍ່. ແມ່ນ. ຍັງທັນໄດ້ເປັນບົ້ງ. ເປັນດັກແດ້. ເປັນດັກແດ້ແລ້ວບໍ່? ເອີຍ ຄືເປັນແບບນີ້ວະ? ບົ້ງບໍ່ນີ້? ບໍ່ແມ່ນດັກແດ້. ດັກແດ້. ຖົງເທົ່າໃດ? ຖົງ 20 ພັນ. ຖົງ 20 ພັນ. ຄືບໍ່ເຄີຍກິນວະແບບນີ້. ດັກແດ້ໂຕມັນເປັນແມງກະເບືອນັ້ນແມ່ນບໍ່? ແມງກະເບືອສີດຳ. ອໍ ຖົງ 20 ພັນ. ເອົາບໍ່ນ້ອງຊາຍ? ເອົາລອງບໍ່? ລອງກະລອງ. ຮະ? ລອງກະລອງ. ລອງກະລອງຕິ. ໂດຍ. ແນວແຕ່ຜູ້ຈ່າຍ ເຮົາບໍ່ໄດ້ຈ່າຍເນາະ. ລອງເບິ່ງເນາະ. ງາມເດ້ ໃຫຍ່ນີ້ເພິ່ນ ງາມບໍ່? ແມ່ນ ງາມ. ໃຜ ນ້ອງໄຊເດີ ຜູ້ນີ້. ໂອ້ຍ ຜູ້ໃດມາກໍວ່າຂ້ອຍງາມນັ້ນແຫຼະ. ຄືຄົນແຂກເນາະ. ເອື້ອຍຢູ່ບ້ານໃດນີ້? ເຊໂປນເກົ່າ. ເຊໂປນເກົ່າ. ແມ່ນ. ໂອ້ ເຈົ້ານັ່ງລົດຫຍັງມາຂາຍນີ້? ນັ່ງລົດຈັກມາ. ໃຊ້ລົດ ເລີກການແລ້ວກໍມາຢູ່ລຸ່ມ. ໂອ້ ເຈົ້າໄປຮັບຊື້ເພິ່ນບໍ່ ຫຼືວ່າຊື້? ແມ່ນ ຮັບຊື້. ໂອ້ ຮັບຊື້ນີ້ຖົງ 15 ນຳຂາຍ ຮັບຊື້ຖົງ 15 ໄດ້ 5,000 ກີບ. ໂອ້ ໄດ້ກຳໄລຫຼາຍດີຢູ່ເດ້ນີ້ເນາະ. ໄດ້ກຳໄລດີຢູ່. ນ້ຳມັນລົດເດ້ຊະ. ໃຊ່ ຄືເປັນນ້ຳອອກເບິດແລ້ວ. ຢູ່ໃສ? ຊື້ໄວ້ໃຫ້ນ້ອງໄຊຂົ້ວກິນກັບເຂົ້າກັນ. ເບົາບໍ່ ລອງບໍ່? ຮະ? ລອງບໍ່? ເບົາບໍ່ ລອງບໍ່? ເຜື່ອມັນຊິສຸກເນາະ ເຜື່ອ ສຸກໄວຢູ່. ຈຸ ເອີຍ ຈຸ ຂົ້ວໃຫ້ກໍໄດ້ ຂົ້ວໃຫ້ເບິ່ງ. ຢ່າໃສ່ເກືອຫຼາຍ ໃສ່ເກືອຫຼາຍມັນຈະເຄັມ. ໃສ່ເກືອຫຼາຍຊິເຄັມເນາະ. ໃສ່ຂະໜໍ. ເອົາສອງຖົງລອງກ່ອນເນາະ. ແລ້ວແຕ່ ສອງ ສີ່ ຫົກ ເຈັດ. ເທົ່າໃດນີ້? 40 ພັນ. 40 ພັນ. ເອົາ ນ້ອງໄຊ. ໂດຍ ຂອບໃຈເດີ. ພຸ້ນໃຫ້ແມ່ຂ້ອຍແຫຼະເປັນຜູ້ຂົ້ວ. ໃຫ້ແມ່ເຈົ້າຂົ້ວບໍ່? ເອົ້າ ເຮົາບໍ່ເຄີຍກິນເດ້ດັກແດ້. ເອົ້າ ດັກແດ້ກໍຊິຄືກັນ ແຕ່ວ່າກັບດັກແດ້ອັນນັ້ນນະ. ບໍ່ແມ່ນນີ້ ດັກແດ້ສີດຳ. ເງິນກໍເງິນງາມ ຄົນກໍຄົນຫຼໍ່. ບັດນີ້ເດ້ຊະ ໂຕນີ້ເດ້ຊະ. ອັນນັ້ນຫັ້ນທຳມະຊາດ. ມັນງາມທຳມະຊາດໂຕນັ້ນນະ. ໃຈ ຂອບໃຈ. ໂດຍ ໂດຍ ໂດຍ. ຍັງນ້ຳຫວານສອງຖົງກໍບໍ່ມີໃຜຊື້ພໍເລີຍ. ບໍ່ຊື້ໃຫ້ຜູ້ສາວກິນແຕ່ບໍ່ນ້ຳຫວານ. ໃຊ່ຜູ້ສາວນີ້? ໂອ້ ຜູ້ສາວສ່ຳນ້ອຍນີ້ບໍ່? ຢ່າແລ້ວ. ຫຼານບໍ່ ລູກລາວນີ້ບໍ່? ລູກເພິ່ນນີ້ເດ້. ເຈົ້າຄິດວ່າເປັນລູກລາວບໍ່? ບໍ່ ຍັງວ່າແລ້ວມັນບໍ່ຄືລາວ ມັນດຳ. ແມ່ກໍບໍ່ໄດ້ດຳນີ້ ມັນກໍ ອັນນີ້ນະເປັນລູກຂອງເພິ່ນເບິດເລີຍນີ້ນະ. ອັນນີ້ກໍລູກເຈົ້າ? ແມ່ນ. ເຍີຍ. ຄືຊິວ່າເຍີຍ ບໍ່ ເຈົ້າບໍ່ເຊື່ອບໍ່? ບໍ່ເຊື່ອ. ບໍ່ເຊື່ອ. ລູກກັບແມ່ຜູ້ໃດງາມ? ລູກກັບແມ່ໃຜລະ ໃຜງາມ? ລູກເລີຍງາມ. ລູກງາມບໍ່? ເອົ້າ ກໍແມ່ເຖົ້າເນາະ ກໍສູ້ລູກບໍ່ໄດ້ແລ້ວບໍ່? ງາມເນາະ. ໃຜຊິວ່າແມ່ງາມ? ໂດຍ ແມ່ງາມມາໄດ້ຜົວກ່ອນຈຶ່ງມີລູກ. ໂດຍ. ແມ່ນ. ເອົາ ສະແດງ ແມ່ກໍງາມ ຍັງສາວ. ແມ່ນ ແມ່ຍັງສາວ ສ່ວນແມ່ງາມ ແມ່ຈຶ່ງມີຜົວ. ໂດຍ. ອັນນີ້ນາງ ອັນນີ້ມັນຄືຄົນແຂກງາມ. ໂດຍ. ຄົນແຂກ. ຈົກໃຫ້ເພິ່ນແມ່. ບໍ່ ບໍ່ມີເງິນ. ລາວໃຫ້ເນາະ ຖືກມັນໃຫ້ລາວນີ້ໃຫ້. ຈົກໃຫ້ເພິ່ນແມ່ ເພິ່ນຍ້ອງເຈົ້າຫັ້ນ. ເອົ້າ ເຈົ້າບໍ່ໄດ້ຍ້ອງຂ້ອຍເນາະ. ຄັນເຈົ້າຍ້ອງຂ້ອຍ ຈົກໃຫ້ແລ້ວຂ້ອຍນີ້. ໂດຍ ໂດຍ. ເອົາແມ່. ເອົາ ເຮັດຂົ້ວໄວ້ກິນຕອນແລງເນາະ. ໂອ້ຍ ຜູ້ໃດມາກໍວ່າເຮົາງາມ ໝູ່ເຮົາກໍດີໃຈແລ້ວແຫຼະ. ເພິ່ນບໍ່ໃຫ້ໃສ່ເກືອຫຼາຍເດີ. ເອົາໄປໃສ່ກໍໄດ້ເກືອ. ຢ້ານບໍ່? ຫຼາຍໆໂລດ. ມັນກໍຊິ ເອົາ ບັດດັກແດ້ນັ້ນເຈົ້າຄືກິນນະນ້ອງຊາຍ? ກິນມັນຕ່າງກັນນະ. ມັນຕ່າງຫຍັງ ກໍແບບດຽວກັນບໍ່ແມ່ນບໍ່? ບໍ່ແມ່ນ ນີ້ດັກແດ້ລຸ້ນສີດຳນະ. ເຮົາບໍ່ເຄີຍກິນສີດຳ ເຄີຍກິນແຕ່ສີຂຽວ. ເອົາໄວ້ໃຫ້ພໍ່ຕູ້ກັບແມ່ຕູ້ເພິ່ນກິນຊະ. ເຮົາກໍຢາກລອງເດ້ເນາະ. ເຈົ້າກໍລອງເບິ່ງ ມັນກໍຊິຄືກັນ. ບໍ່ໄລ່ກໍລອງແຫຼະ ແມ່ຊິດັງໄຟນັ້ນ. ໂອ້ ລາວບ່າວໄປວຽກກ່ອນ ໄປວຽກກ່ອນ ຍັງຂຶ້ນໄປພຸ້ນກ່ອນ. ໂດຍ ຂາກັບມາຊະ. ຂາກັບມາ ຄັນນັ້ນນະ ລາວບ່າວຊິແວະມາຊີມເດີ. ໂດຍ ຢ່າລືມແວະ. ໂອເຄຊະ ລາວບ່າວໄປວຽກໄປງານຕໍ່ກ່ອນເດີ. ໂດຍ ຂອບໃຈຫຼາຍໆເດີ. ສະບາຍດີເນາະ. ນີ້ກໍສະບາຍດີຄືກັນ. ສະບາຍດີນະບໍ່? ສະບາຍດີ ສະບາຍດີ. ມາ ລາວບ່າວຂໍໄມແດ່. ໂດຍ. ໄປປະເດີ ລາວບ່າວໄປປະເດີ. ສະບາຍດີເດີ ທາງນ້ອງດາວ ໄປປະແລ້ວເດີ. ໂດຍ. ໄປ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ກະລ່ຳລາແລ້ວພີ່ນ້ອງ. ສະບາຍດີເດີເນາະ.